ຫາກະໄດ້ມາໃໝ່ໆ ທຸກຄົນເອີຍ ເຫັນແຕ່ໃນຣີວິວເນາະທຸກຄົນເນາະ. ເບິ່ງຈາກການຣີວິວຂອງເພິ່ນ ປາດ ຄັກແຮງເນາະທຸກຄົນເນາະ. ເປັນຕົວຈັບກ້ອງແບບພົກພາທຸກຄົນເນາະ. ນີ້ ຫາໄດ້ມາໃໝ່ໆ ວານນີ້ເນາະ ຖືວ່າລາຄາພໍຊື້ພໍຂາຍເນາະທຸກຄົນເນາະ. ນີ້ ຕົວຈັບກ້ອງແບບນິ້ງ ເໝາະສຳລັບສາຍຄອນເທັນ ສາຍຖ່າຍພາບຕ່າງໆ ທຸກຄົນເອີຍ ທີ່ວ່າໃນເວລາຖ່າຍພາບແລ້ວຫຍຸ້ງຍາກ ໃນເວລາຈັບກ້ອງ ເຮົາຈະໃຊ້ໝູ່ໃຊ້ຄູ່ຈັບກະຍາກທຸກຄົນເອີຍ. ບໍ່ໄດ້ມຸມ ບໍ່ໄດ້ແຈທີ່ເຮົາຕ້ອງການເນາະ ຖ່າຍມາແລ້ວບໍ່ຕົງແບບຕົງປົກ. ນີ້ ເຈີຕົວແກ້ບັນຫາທຸກຄົນເອີຍ ສາຍຕັ້ງກ້ອງແບບພົກພາຕິດໂຕເນາະ. ບໍ່ວ່າຈະໃຊ້ເຮັດງານ ເຮັດຂອງກິນແຕ່ງກິນ ຫຼືວ່າເຮັດງານຕ່າງໆເນາະ ຖືວ່າຈັບພາບໄດ້ທຸກເວລາເນາະ. ຂໍ້ການໃຊ້ກໍບໍ່ໄດ້ຍາກ ຄົນ ມີແຕ່ເຮົາປະກອບໃສ່ນີ້ ມັນຈະເປັນເຫຼັກເນາະທຸກຄົນເນາະ ເຫຼັກແຂວນ ເຫຼັກຄົດຍືດໄດ້ທຸກຄົນເອີຍ. ນີ້ ຕົວນີ້ຈະເປັນພລາສຕິກເນາະທຸກຄົນເນາະ ອ້ອມຂ້າງອ້ອມແອວ. ການໃຊ້ງານກໍມີແຕ່ພຽງແຕ່ປະກອບທຸກຄົນເອີຍ ປະກອບແລ້ວກໍຈັບຂຶ້ນມາ ນີ້ ຂໍ້ແບບນີ້ທຸກຄົນເອີຍ. ນີ້ ມັນຈະເປັນມຸມຕັ້ງສາກເນາະ ປັບໄດ້ 360 ອົງສາທຸກຄົນ. ບໍ່ວ່າຈະທາງຕັ້ງ ຫຼືວ່າທາງນອນກໍໄດ້ທຸກຄົນເນາະ ແລ້ວກໍປັບເອົາ. ຖ້າວ່າໃນກໍລະນີທີ່ວ່າເຮັດວຽກໜັກທຸກຄົນ ຕົວຊ່ວຍຈັບມັນນິ້ງຂຶ້ນ ເຮົາຈະຈັບໃສ່ນີ້ເນາະ ແລ້ວກໍຄາດໃສ່ອັນນີ້ອີກທຸກຄົນເດີ. ຖ້າວ່າເປັນງານເບົາໆ ກໍເຮົາບໍ່ໃສ່ກໍໄດ້ເນາະທຸກຄົນເນາະ. ເປັນຕົວຈັບກ້ອງແບບພົກພາທຸກຄົນເອີຍ. ເຂົ້າມາໃໝ່ທຸກຄົນເອີຍ ຖ້າຕົວໃໝ່ເນາະທຸກຄົນເນາະ ບໍ່ວ່າຈະເປັນເຄື່ອງຕ່າງໆເນາະທຸກຄົນເນາະ. ດຽວຊິມາໃຫ້ເບິ່ງພາບຕົວຈິງເນາະ ໃນເວລາທີ່ເຮົາຈັບກ້ອງ ດຽວຊິລອງຖ່າຍເບິ່ງເນາະທຸກຄົນເນາະ ເປັນມຸມຈາກກ້ອງຈັບຕົວຈິງ. ແຈກ 4 ໂມງຍັງລຸກມາໄລ່ເສຍເນາະ. ເຮືອນແລ້ວວ່າ